Star. ໃນວັນທີ 12 ຕຸລາ 2017 ທີ່ຫໍປະຊຸມແຫ່ງຊາດ, ອົງການວິທະຍາສາດ ແລະ ເຕັກໂນໂລຊີ ໄດ້ຈັດພິທີສະຫຼຸບຜົນງານການເຄື່ອນໄຫວວຽກງານຂອງກະຊວງໃນໄລຍະ 5 ປີຜ່ານມາ ແລະ ກຳນົດແຜນການເຄື່ອນໄຫວ 5 ປີຕໍ່ໜ້າ, ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ແລະ ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ກ່າວວ່າ, ໃນໄລຍະ 5 ປີຜ່ານມາ ເປັນໄລຍະແຫ່ງການປັບປຸງປ່ຽນແປງຢ່າງໃຫຍ່ຫຼວງ, ຮອບດ້ານແບບກ້າວກະໂດດ ແລະ ມີລັກສະນະບຸກທະລຸໃນຂະແໜງວິທະຍາສາດ ແລະ ເຕັກໂນໂລຊີຂອງປະເທດເຮົາ ແລະ ເປັນໄລຍະການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ແຜນພັດທະນາເສດຖະກິດສັງຄົມຄັ້ງທີ 7 ເຊິ່ງປັດຈຸບັນກະຊວງໄດ້ຄົ້ນຄວ້າ ແລະ ປັບປຸງກົດໝາຍແປດສະບັບ, ນິຕິກຳລຸ່ມກົດໝາຍອີກຈຳນວນໜຶ່ງ ແລະ ໄດ້ສ້າງແຜນຍຸດທະສາດການພັດທະນາວິທະຍາສາດ ແລະ ເຕັກໂນໂລຊີເຖິງປີ 2030 ເຊິ່ງເປັນແຜນຍຸດທະສາດການພັດທະນາທີ່ສາມາດເຊື່ອມສານກັບການພັດທະນາຂອງບັນດາກະຊວງ, ຂະແໜງການ ກໍຄືພາກພື້ນ ແລະ ສາກົນ ໃນໄລຍະໃໝ່ແຫ່ງການພັດທະນາແບບຍືນຍົງ. ດ້ານວຽກງານການພົວພັນຮ່ວມມືກັບຕ່າງປະເທດ ໄດ້ມີການຂະຫຍາຍຕົວຢ່າງກວ້າງຂວາງ ເປັນຕົ້ນ ການຮ່ວມມືສອງຝ່າຍກັບຫວຽດນາມ, ຈີນ, ໄທ, ຍີ່ປຸ່ນ, ກຳປູເຈຍ ແລະ ມາເລເຊຍ. ນອກຈາກນີ້ ຍັງມີການຮ່ວມມືຫຼາຍຝ່າຍໃນກອບອາຊຽນ, ອົງການຄົ້ນຄວ້າພັດທະນາວິທະຍາສາດຂອງພາກພື້ນອາຊີ, ຢູເນສໂກ ແລະ ອົງການຈັດຕັ້ງອື່ນໆ. ໃນໂອກາດດຽວກັນ ກໍໄດ້ມີພິທີປະດັບຫຼຽນໃສ່ແຮງງານ, ຫຼຽນກາແຮງງານ ແລະ ໃບຍ້ອງຍໍ ໃຫ້ແກ່ບັນດາພະນັກງານຜູ້ທີ່ມີຜົນງານດີເດັ່ນ ແລະ ຫ້າວຫັນຕໍ່ວຽກງານ.